ເອົາ ເອົາໃໝ່ ວ່າຕົວນີ້ ອະທິບາຍໃໝ່. ລະບົບອີ່ຫຍັງ? ອັນນີ້ກໍລະນີລົງຈັກ ລົງຈັກໃຊ້ອອໂຕ້ບໍ່ໄດ້ ບໍ່ໄດ້ ໃຊ້ບໍ່ໄດ້ເນາະ. ເຮົາຢາກໃຊ້ເຕັກນິກກໍໄດ້ ແຕ່ວ່າກົດມາໃຊ້ເຕັກນິກຢູ່ເລີຍນີ້. ເຮົາກໍຈະບິດ ແລ້ວກົດຕົວນີ້ລົງບາດນີ້. ບິດຕົວນີ້ມາ ເຮົາຈຳເປັນວ່າໃຊ້ຕົວນີ້ ຄັນຖ້າຕົວນີ້ບໍ່ໄດ້ ໃຊ້ນີ້ ດຽວຈັ່ງຄ່ອຍມາໃຊ້ແມນວນ. ຖ້າວ່າ ແມນວນແມ່ນກົດຢູ່ພີ້ ແມນວນກົດຕົວນີ້ ໃນນີ້. ຕົວນີ້ເຮົາໃຊ້ ເຮົາອອໂຕ້ໄດ້ເດ້ ໃຊ້ອອໂຕ້ກ່ອນ. ໂອເຄ ເອົາລະບົບລັອກອິນ ລັອກອິນ. ໃນຢູທູບກໍຊິຮູ້ເນາະ. ຮູ້ແລ້ວ ຮູ້ແລ້ວ. ເອົາລັອກອິນຊະ ລັອກອິນຄືກັນ. ອັນນີ້ເອົາ ອິນກັບເອົາ ອິນຄືເຂົ້າເນາະ ເອົາຄືອອກ ເຂົ້າ ຕົວນີ້ແມ່ນອອກ. ຕົວນີ້ອອກ ນີ້ເຂົ້າ ເຂົ້າ. ຕົວນີ້ວ່າມັນລັອກຢູ່ ມັນລັອກ ເຮົາຣີເຊັດຕົວນີ້ເນາະ. ຣີເຊັດລັອກອິນ ແມ່ນບໍ່? ແມ່ນບໍ່? ມັນຊິໂຊຕິ? ນັ້ນກໍບີບໄດ້ເດ້ນີ້ ໄດ້. ເອົາໄດ້ບໍ່ນີ້? ອັນດຽວ ວ້າວ ນີ້ອັນດຽວກັນບໍ່? ລັອກອິນ ອັນນີ້ເດ້ ໄອ້ກໍລັອກ ເອົາຄືເຂົ້າ ເອົາຄືອອກເນາະ ເອົາ ຕົວນີ້ເຮົາກົດເຂົ້າ. ເຮີ້ຍ ກົດນີ້ໄດ້ ບໍ່ໄດ້ກ່ຽວນີ້ນະ ບໍ່ກ່ຽວກັນບໍ່? ເອົາ ຕົວນີ້ຫຍັງນີ້? ກໍຂຽນໄວ້ນະ ເອົາອອນ ວາວ ມັນບໍ່ໄດ້ກ່ຽວກັນ ບໍ່ກ່ຽວເນາະ ຕົວນີ້ເນາະ ຕົວນີ້ຣີເຊັດ ໂຕຫຼັກໆຄືມັນສຳຄັນ ຣີເຊັດຂອງ ຣີເຊັດຂອງລູກຟິນ ອັນນີ້ແມ່ນເຂົ້າອອກ ອອກກໍຄືລັອກອິນເຂົ້າ ແລະ ບໍ່ສາມາດ ໃນລັອກອິນອີເມັກເຈັນຊີ ບໍ່ສາມາດ ເອົາຄືເພິ່ນ ເປີດເກດເວໄດ້. ຖ້າວ່າລັອກອິນ ໂອເຄ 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 ອີເມັກເຈັນຊີ ເລີຍນີ້ ຕົວນີ້ບໍ່? ເອົາໄປຣີເຊັດລັອກອິນເດ້ ຣີເຊັດຕົວນີ້ເນາະ. ຣີເຊັດລັອກອິນຕົວນີ້ແມ່ນຂອງເອເຈັນຊີຕົວນີ້ ເພາະນີ້ວ່າໃສ່ຕົວນີ້ບໍ່ໄດ້ ເຮົາໄປໃສ່ນີ້ ຣີເຊັດຄືນນະ ແລ້ວມັນກໍຊິໂຊສະຕັອບ ສະຕັອບຕົວນີ້ແມ່ນຢຸດຕົວໃດ ບໍ່ເຂົ້າໃຈ. ຕົວນີ້ມັນຕ້ອງເປີດ ມັນຈະໂຊຂຶ້ນໂລດນີ້ ມັນຈະໂຊຂຶ້ນໄປ ແລ້ວມັນຍັງຄ້າງຢູ່ ມັນຍັງຄ້າງ ຖ້າວ່າໄຟໂຊຫຼືວ່າມັນຄ້າງ ມັນຕ້ອງມາຣີເຊັດຄືນກ່ອນ. ຕົວນີ້ວ່າເຊັດນີ້ບໍ່ໄດ້ ມັນຣີເຊັດຢູ່ນີ້ ນີ້ບໍ່ດີ ເອົາ ມີປຸ່ມແດງນີ້ ບໍ່ ກົດບໍ່ໄດ້ ບໍ່ມີບໍ່? ມັນມີແຄ່ໂຊສະຖານະຂອງມັນຊື່ໆເດ້. ບໍ່ໄດ້ກົດບໍ່? ໂຊສະຖານະມັນວ່າມັນຕົວດຽວ ຕອນນີ້ມັນຍັງຢູ່ ອີເມັກເຈັນຊີຍັງເຂົ້າຢູ່ ຍັງ ໂອເຄ ໂອເຄ ໝົດເທົ່ານີ້ຕິ.